ມື້ນີ້ມາອັດດິນບລັອກກໍໄດ້ຢູ່ 54 ກ້ອນເນາະ. ຂ້ອຍໃສ່ປູນແດງໂຕນີ້ ແຕ່ລະເທື່ອໃສ່ປູນຂຽວ ບັດເທື່ອນີ້ຂ້ອຍມາລອງປູນແດງເບິ່ງ. ອັນນີ້ປູນແດງໂຕນີ້ຂ້ອຍໃສ່ຄຸໜຶ່ງ ໂຕນີ້ຈະໄດ້ຢູ່ແປດກ້ອນ. ອັນນີ້ກະຍັງບໍ່ທັນໝົດເນາະ ຍັງເຫຼືອປູນປະມານຄຸໜຶ່ງນີ້ແຫຼະ. ຄັນເຮັດໝົດເປົ້ານີ້ກະໜ້າຈະໄດ້ຢູ່ປະມານເກືອບ 60 ກ້ອນ ຢູ່ນີ້ກະ 54 ໜ້າຈະໄດ້ຢູ່ 60 ນີ້ແຫຼະ. ອັນນີ້ຂ້ອຍກະໃສ່ຂີ້ແກບປະສົມນຳ ແກບກະໝົດຢູ່ເປົ້າໜຶ່ງ. ອັນນີ້ຂ້ອຍໃສ່ແກບປົນນຳ. 2 ອາທິດກ່ອນຫັ້ນຂ້ອຍບໍ່ໄດ້ໃສ່ແກບ ຮູ້ສຶກວ່າມັນບໍ່ຢາກແຂງ ບໍ່ຢາກແໜ້ນທໍ່ໂຕຂ້ອຍໃສ່ແກບ. ອັນນີ້ກະຫາກໍແລ້ວປະມານ 3 ໂມງປາຍ ຊິເຄິ່ງໜຶ່ງລະ ຊິຮອດ 3 ໂມງເຄິ່ງ. ດຽວຂ້ອຍກະຊິເບິ່ງເກັບລ້າງອຸປະກອນແມ່ພິມ ແລ້ວກະຊິຕຽມຕົວກັບ. ມື້ນີ້ກະໄດ້ເຮັດຢູ່ປະມານຊ່ວງ 9 ໂມງປາຍ. ຄັນມີປູນມີອັນນັ້ນໄວ້ພ້ອມເຮັດຕັ້ງແຕ່ເຊົ້າກະໜ້າຈະແລ້ວໄວຢູ່. ມື້ນີ້ກະໄດ້ຢູ່ 54 ເນາະ. ປະມັນແຫ້ງອີກຈັກໜ້ອຍໜຶ່ງ ກະຊິເອົານ້ຳໄປຫົດໆ ເພາະໃຫ້ມັນຊຸ່ມໆ ແບບນີ້ ປະມານ ບາງເທື່ອກະຕອນແລງວັນຈັນບໍ ບາງເທື່ອຂ້ອຍເລີກວຽກກະຊິອອກມາສີດນ້ຳໃສ່ໄວ້. ບາງເທື່ອກະຊິຖ້າມາສີດປະມານວັນເສົາບາດດຽວເລີຍເນາະ. ອັນນີ້ກະບັນຍາກາດຢູ່ນີ້ ແດດຮ້ອນຄືເກົ່າມື້ນີ້. ຫຼັງຈາກປີໃໝ່ມານີ້ອາກາດຮ້ອນແຮງ ເຮັດວຽກກະບໍ່ຢາກສະດວກປານໃດເນາະ ດິນ ສະພາບມັນກະແດດຮ້ອນນີ້. ມີແຕ່ຖ້າເບິ່ງຄລິບໜ້າ ດຽວຊິມາອັບເດດໃຫ້ເບິ່ງ. ມີແຕ່ເທົ່ານີ້ເນາະ.